ເບິ່ງບັນຍາກາດຍາມເຊົ້າ ເບິ່ງທົ່ງນາ ເລາະທົ່ງໄຮ່ທົ່ງນາ ເບິ່ງນູ້ນ ຕົ້ນເຂົ້າ ໜ້າເພິ່ງພໍໃຈ ງາມ ງາມດີ. ມາເບິ່ງທາງໄຮ່ນີ້ ທາງເບື້ອງນີ້ກໍໄດ້ ມັນກະຖືວ່າມາດຕະຖານ ຖືວ່າສະເພາະຊຸມນີ້ແຫຼະ ຖືວ່າໃນໂຊນທີ່ວ່າເຮົາເຮັດແປງແນວພັນນີ້ ຖືວ່າຄັນຊາປີກາຍນີ້ແຫຼະ ຖືວ່າເຮົາໄດ້ໄລ່ໜຶ່ງ 2 ຕົ້ນ 5 2 ຕົ້ນ 4 ປາຍໆ ໜ້ອຍໜຶ່ງ ເພາະວ່າໄດ້ໄລ່ໜຶ່ງແລ້ວເຮົາໄດ້ 62 ສອບເນາະ. ປີນີ້ກໍຊິປະມານນັ້ນບໍ ຫຼືວ່າຊິຫຼຸດໜ້ອຍໜຶ່ງ ເພາະວ່າເຂົ້ານີ້ມັນ ປີນີ້ມັນກໍພົບກັບບັນຫາພວກດິນຟ້າອາກາດແດ່. ອັນເດ ໂຕນີ້ມັນເປັນພວກ ໂອ້ ເບິ່ງທາງພຸ້ນກໍໄດ້ ນີ້ມາໂຊນທາງນີ້ ເພາະວ່ານາເຮົາໃນປີນີ້ເຮົາເຮັດສອງຟາກນີ້ກໍຖືວ່າງາມສະໝ່ຳສະເໝີກັນເບິດ ບໍ່ມີໂຕໃດອັນນັ້ນ ມີດ້ອຍຢູ່ໄຮ່ໜ້ອຍດຽວໜຶ່ງ ຖືວ່າໂຕນັ້ນມັນອັນນັ້ນໂພດ ແຕ່ວ່ານາເຮົາລະບໍ່ໄດ້ຕ້ອງການນ້ຳ ເຮົາເປັ່ງນ້ຳຖິ້ມເບິດ ເຮົາບໍ່ໄດ້ເອົານ້ຳໄວ້ເດີ. ນັ້ນເດ ສາເຫດທີ່ວ່າເຂົ້າງາມ ບໍ່ມັກເປັນເຊື້ອໂລກເຊື້ອລາລະ ຄືວ່າເຮົາບໍ່ຈົ່ງນ້ຳນະ ຂໍແຕ່ວ່າໃຫ້ຊຸ່ມ ໃສ່ປຸຍໃສ່ອັນນີ້ກໍບໍ່ເປືອງອີກ ເພາະວ່າເຮົາບໍ່ມີນ້ຳເດ້ ເຮົາບໍ່ໃສ່ນ້ຳ.